ສະບາຍດີທຸກຄົນ ສະບາຍດີ. ເກັບພາບບັນຍາກາດຢູ່ຊາຍແດນລາວບາວເດີທຸກຄົນເດີ ມື້ນີ້ເນາະ ທຳການທຳງານຄືເກົ່າ ມາວຽກຄືເກົ່າທຸກຄົນເອີຍ ເນຍ ປະມານນີ້. ລົດເລີ່ມອັ່ງເລີ່ມອໍແລ້ວ ເພາະວ່າມັນຢູ່ຈຸດທີ່ຈະອອກສູ່ຊາຍແດນຫວຽດນາມເນາະ. ທີ່ເຮົາຖ່າຍໂຕນີ້ຢູ່ຝັ່ງປະເທດລາວເນາະ ເຮົາຂ້າມໄປທາງນັ້ນເນາະ ຫຼັງຈາກທີ່ວ່າຜ່ານການຕວດເອກະສານຫຍັງຕ່າງໆ ກະຂະບວນລົດທີ່ວ່າຈອດເປັນແຖວລຽງລາຍນັ້ນ ກະຊິອອກສູ່ຫວຽດນາມເນາະ. ຕອນເຮົາຖ່າຍບັນທຶກພາບຢູ່ຝັ່ງປະເທດລາວເດີທຸກຄົນເດີ ປະມານ ສະບາຍດີທຸກຄົນເນາະ. ບັນຍາກາດລົມພັດວີໆ ທຸກຄົນເອີຍ ສວຍເລີຍ 10 ໂມງຍັງເລີຍ ແຕ່ອາກາດກໍຍັງຮູ້ສຶກວ່າຮ້ອນອ້າວຄືເກົ່າເນາະມື້ນີ້. ພົບກັນມື້ນີ້ກະວັນທີ 25 ເດີທຸກຄົນເດີ ທີ 25 ຂອງເດືອນມິຖຸນາເນາະ ເປັນວັນພະລືຫັດ. ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍ ໝ່ອງເກົ່າໝ່ອງເດີມເນາະທຸກຄົນເນາະ. ຫຼັງຈາກທີ່ວ່າບໍ່ໄດ້ລົງຄລິບແຕ່ດົນແລ້ວ ມັນກໍເກັບພາບບັນຍາກາດມາຝາກນຳກັນທຸກຄົນ ໄປເບິ່ງກັນເລີຍ. ຫຼັງຈາກວ່າທີ່ມາແຕ່ເມື່ອຄືນນີ້ເນາະ ອອກແຕ່ຕົ້ນທາງກໍຄືວິລະບູລີເນາະ ອອກມາແຕ່ 4 ໂມງ ກໍມາຮອດເຊໂປນກໍປະມານ 5 ໂມງປາຍ ຫາ 6 ໂມງ. ເຮົາກໍມາຖ້າຄືເກົ່າ ຢູ່ວ່າງໆ ເວລາວ່າງ ເກັບພາບບັນຍາກາດຢູ່ຊາຍແດນມາໃຫ້ທຸກຄົນຮັບຊົມນຳກັນ. ເຮົາກໍນີ້ແຫຼະ ມຸມຂອງເຮົາຢູ່ແຕ່ລະມື້ ຫຼັງຈາກທີ່ວ່າແວ່ຫ້ອງເນາະ ອາບນ້ຳອາບຫຍັງ ສວຍໜ້າສວຍຕາ ກິນເຂົ້າກິນນ້ຳແລ້ວກໍມາຖ້າເວລາຢູ່ນີ້ເນາະ. ໜຶ່ງກໍມາຖ້າເອກະສານຈາກສາວເຊບປິງເນາະ ເຂົາມາສົ່ງເອກະສານໃຫ້ ກໍມາລໍຢູ່ນີ້ເນາະ. ຫຼັງຈາກໄດ້ເອກະສານແລ້ວກໍລໍຂະບວນລົດພຸ້ນແຫຼະທຸກຄົນເອີຍ ຂ້າມມາແຕ່ຫວຽດອີກເທື່ອໜຶ່ງ. ບັນຍາກາດຮົ່ມລື່ນເຢັນໆ ທຸກຄົນ ມີແຕ່ຕົ້ນອັນຕີນເປັດ ຫຼືວ່າຕົ້ນແຜ່ບາລະມີນີ້ ກໍພໍໄດ້ຊົນຮົ່ມນີ້ແຫຼະ ຫຼົບແຖວນີ້ແຫຼະທຸກຄົນເອີຍ. ມື້ນີ້ບໍ່ແນ່ໃຈວ່າລົດຊິມາຈັກໂມງ ປະມານ 10 ໂມງປາຍ ຫຼືວ່າ 10 ໂມງເຄິ່ງພຸ້ນແຫຼະ ລໍລຸ້ນໄປເລື້ອຍໆ. ກ່ອນຖ້າເວລາ ທຳເວລາ ຂ້າເວລາໄປແລ້ວ ເຮົາກໍຖ່າຍທຳເອົາພາບບັນຍາກາດຢູ່ແດນເນາະ ຫຼືວ່າຈຸດທີ່ເພິ່ນຈະປ່ອຍລົດເຂົ້າສູ່ປະຕູຫວຽດນາມເນາະ ຟັງໆເບິ່ງ ດຽວເຮົາຊິໄປເບິ່ງນຳກັນວ່າເປັນຈັ່ງໃດບັນຍາກາດ ເບິ່ງນຳກັນເດີ. ຊິພາທຸກຄົນໄປເບິ່ງທາງນັ້ນກ່ອນ. ສະພັນແຫມແດດແທ້ ລົດແກ່ຫີນກາວ ເກີດມາເປັນໜຸ່ມເປັນບ່າວກໍໄດ້ຍິນໂລດວ່າຫີນກາວ ຫີນກາວ. ຄົນມັນນີ້ຈັກແມ່ນສັກສະຕະວັດແລ້ວພີ່ນ້ອງເອີຍ ນີ້ລົດແກ່ຫີນກາວແລ້ວນີ້ ທີ່ມີພວງແບບນີ້ ໄປຜະລິດເປັນ ອັນນ່າ ອຸປະກອນເຄື່ອງໃຊ້ຫຍັງຕ່າງໆ ກະບອກກະເບື້ອງ ຫີນກາວມັນກໍຊິເຮັດໄດ້ຫຼາຍແນວ ຫຼາຍແນວຢູ່ດອກ. ນີ້ຄືດ່ານເນາະ ນີ້ເຮົາຊິໄປເກັບພາບບັນຍາກາດໃຫ້ຮັບຊົມນຳກັນເຕັມໆ. ໂອ້ໂຫ ຊິມີທຸງຊາດລາວປິວແຫວ່ງໆ ໂອ້ ນັ້ນຄືປະຕູອອກສູ່ຫວຽດນາມ ທາງຝັ່ງບ້ານເຮົາເນາະ ທາງຝັ່ງ ສປປ ລາວ. ນີ້ຊິເປັນດ່ານສຸລະກາກອນ ຫຼືວ່າດ່ານປ້ຳບັດເນາະ. ອັນນີ້ກໍຈະເປັນປ້ອມຕຳຫຼວດກວດເອກະສານລົດເນາະ ກ່ອນຊິປ່ອຍລົດອອກໄປ. ຍັງບໍ່ເຫັນມາເລີຍຂະບວນເຮົາ ຂະບວນໄອ້ນ້ອງຍັງບໍ່ເຫັນມາ. ປະມານນີ້ເນາະທຸກຄົນເນາະ ກໍທຳມະດາກໍຍ່າງໄປໄດ້ດອກ ແຕ່ວ່າ ເອົ້າ ຢ້ານວ່າສາວເຊບປິງມາສົ່ງເອກະສານ ດຽວລາວຊິຫາບໍ່ພໍ້ບໍ່ເຈີ ລາວຊິວ່າຫັ້ນ. ດຽວໄປຈຸດເດີມກ່ອນ ໝ່ອງຈອດລົດພຸ້ນແຫຼະ. ໂອ້ ກົກຂີ້ເຫຼັກ ກົກຕົ້ນຜັກຂີ້ເຫຼັກເດ້. ທີມງານເຮົາມາແລ້ວ ທີມງານເຮົາມາແລ້ວ. ນີ້ຮົ່ມນີ້ແຫຼະ ເຮົາຊິນັ່ງພັກຜ່ອນຕະຫຼອດ ຢູ່ມຸມນີ້ແຫຼະ ເຢັນດີທຸກຄົນ. ຈະນັ່ງມຸມນີ້ແຫຼະ ມັນເຢັນເນາະ ຕົ້ນນີ້ເຢັນໆເດ້. າມາແລ້ວ ຈອດຮຽງກັນສອງຄັນເນາະ ຂະບວນສອງຄັນ ເພາະວ່າເຮົາຕ້ອງວິ່ງສອງຂະບວນທຸກຄົນເລີຍ ປະມານນີ້ ປະມານນີ້ແຫຼະທຸກຄົນເດີເນາະ ເກັບພາບບັນຍາກາດມາຝາກສ່ຳນີ້ກ່ອນເນາະ ບໍ່ມີຫຍັງຫຼາຍ ມີແຕ່ລົດບັນທຸກນີ້ແຫຼະນີ້ ແລ່ນໄປແລ່ນມານີ້ ຂາເຂົ້າອັນນີ້ ຂາເຂົ້າມາແຕ່ຫວຽດນາມນີ້ ເພິ່ນຈະມາຝັ່ງນີ້ ຝັ່ງນັ້ນຂາເຂົ້າຫວຽດນາມ ອັນນີ້ຝັ່ງນີ້ຂາເຂົ້າປະເທດລາວເນາະ ເລີ່ມມາເປັນສາຍແລ້ວພີ່ນ້ອງເອີຍ ພຸ້ນ ສອງຊັ້ນ ເຄີຍເຫັນແຕ່ລົດທົວສອງຊັ້ນ ນີ້ລາວຊິປີ້ງມາແລ້ວ ເອົາເອກະສານໃຫ້ລາວ ຕອນນີ້ເຮົາກໍຊິປ່ຽນລົດກັນເນາະ ປ່ຽນລົດກັນ ເຮົາກໍຈະປ່ຽນລົດກັນເນາະ ເພາະວ່າລົດຄັນນີ້ເຂົ້າໃນ ຕ້ອງປ່ຽນລົດກັນ. ວ້າ ມາຢ່າງແຮງເລີຍ ມາຢ່າງແຮງເລີຍ. ຄັນນີ້ບໍ່ມີວິທະຍຸເດ້ບາດນີ້ ເນາະ ເອົ້າ ໂອເຄທຸກຄົນ ບາດນີ້ເຮົາກໍຊິຂໍອະນຸຍາດລົງຄລິບພຽງເທົ່ານີ້ກ່ອນເດີເນາະ. ຫຼັງຈາກທີ່ປ່ຽນລົດກັນແລ້ວ ແລ້ວກໍຈະລໍຖ້າຂະບວນລົດຂ້າມມາແຕ່ຝັ່ງຫວຽດ ເອກະສານກໍໄດ້ແລ້ວເນາະ. ສາວສະປິງເພິ່ນມາສົ່ງເອກະສານເປັນທີ່ຮຽບຮ້ອຍ. ຕອນນີ້ກໍລໍຖ້າແຕ່ຂະບວນລົດຂ້າມມາ ກ່ອນຊິເດີນທາງສູ່ເມືອງວິລະ ຫຼືວ່າສູ່ບໍ່ຄຳເຊໂປນເນາະ. ເຮົາກໍລໍຖ້າຄືເກົ່າເນາະ ລໍຖ້າຂະບວນລົດກໍແລ້ວກັນ. ໂອເຄທຸກຄົນ ມາຮອດນີ້ ບ່າວລົນ Channel ຫຼືວ່າບ່າວລົນໜຸ່ມລາວ ຂໍຈົບຄລິບລົງພຽງເທົ່ານີ້. ພົບກັນໃໝ່ຄລິບໜ້າເນາະ ປິດທ້າຍດ້ວຍບັນຍາກາດຂອງຂະບວນລົດຕູ້ຄອນເທນເນີທີ່ກຳລັງລໍ ເພື່ອທີ່ຈະຂ້າມໄປຝັ່ງຫວຽດນາມເນາະ. ສ່ຳທີ່ເຮົາເຫັນນີ້ກໍຈອດລຽງກັນໃສ່ລາຍຢູ່. ໄປແລ້ວບໍ່ ລົດໜອງບົວເມື່ອກີ້ນີ້? ໄປເຫັນແຕ່ລົດທົວສອງຊັ້ນ ຜູ້ຍັງຢູ່ ຜູ້ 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 ໜອງບົວເຕັມເລີຍພຸ້ນ. ກໍເຫັນແຕ່ລົດທົວສອງຊັ້ນ ອັນນີ້ລົດຂົນສົ່ງ ລົດລາກແກ່ ລົດບັນທຸກກໍສອງຊັ້ນພຸ້ນ ໜອງບົວເຕັມເລີຍ. ໂອເຄທຸກຄົນ ພົບກັນໃໝ່ຄລິບໜ້າກັນແລ້ວກັນເດີ ບາຍບາຍ.